ເອົາ ໄປ ໄປ ໄປ. ໂອ້ ບໍ່ລອດ. ລ້າງໜ້າໄດ້ບໍ່? ເຂົາລ້າງໜ້າໄດ້ບໍ່? ໄປ ໄປ. ເອົາກ້ອງ ຍົກກ້ອງ ກ້ອງ ບໍ່ລອດແລ້ວບໍ່? ເຂົ້າປາກແລ້ວ ໃຈເດີ. ສະພາບ ເຂົ້າປ່າໝົດເລີຍ. ເຈົ້າຖ່າຍ ຖ່າຍ. ໂອ້ ເປັນຈັ່ງໃດ ເປັນຈັ່ງໃດ? ໂອ້ ສຸດໆເລີຍ ມີແຕ່ ເຂົ້າປ່າໝົດເມື່ອກີ້ນະ ພີ່ນ້ອງ ສຸດເລີຍແຫຼະ. ມ່ວນເດີ ວັງວຽງເດີ ພີ່ນ້ອງ ປີນີ້ມ່ວນຫຼາຍ ເຂົ້າໃນເມືອງເດ້ນີ້. ໂອ້ ເດັດໄປຫຼິ້ນກັນນະ ມ່ວນເນາະ ຄົນຫຼິ້ນຫຼາຍເດີພີ່ນ້ອງ. ໂອ້ ໂອ້ ໂອ້. ເອົາລະເນາະ ເສັ້ນທາງດ້ານໜ້າກໍຈະເຂົ້າໄປໃນເມືອງແລ້ວບາດນີ້ນະ. ເອົາດີໆເດ້ບ່າວຕຸກຄັນນີ້ ຢູ່ໃນເມືອງນີ້ໜ້າຈະໜັກກວ່ານີ້ນະ ຖ້າວ່າເຂົ້າໃນເມືອງນີ້. ດຽວເຮົາຈະຊອກບ່ອນຈອດລົດໄປບໍ່ ຫຼືວ່າ ນີ້ແຫຼະ ໄປຈອດຢູ່ວັດພຸ້ນ ຢູ່ລະດັບເຄິ່ງກາງ ເຄິ່ງກາງ. ກຳລັງມ່ວນແລ້ວຕອນນີ້ ເບິ່ງຜູ້ສາວ. ໄປ ໄປ. ເບິ່ງວ່າຈະຖືກລອດຫຼືບໍ່ດ່ານນີ້ນະ. ໂອ້ ບໍ່ລອດດ່ານນີ້ ບໍ່ລອດ. ໂອ້ ສູ້ໆ ອ້າຍ. ເອົາ ຂອບໃຈເດີ. ບໍ່ລອດເນາະດ່ານນີ້ກໍ. ກໍເອົາລົດຈອດໄວ້ ແລ້ວກໍຈະຍ່າງທ່ຽວຫຼິ້ນເນາະ. ເມື່ອກີ້ຂີ່ລົດມາແຕ່ລະບ່ອນ ມັນກໍບໍ່ລອດນະ ແຕ່ລະດ່ານນີ້ເຈີເຂົາຫົດນ້ຳມານະ. ດຽວຈະໄປຊອກຫາບ່າວຄຳຕຸກ ຫຼືວ່າລາວຍ່າງລົດໄປ. ຢູ່ວັງວຽງນີ້ກໍເລີ່ມແລ້ວເນາະ. ປາໂທ້ ອັນນີ້ກໍເປັນມື້ວັນທີ 15 ເນາະ ວັນທີ 15 ເດືອນ 4 ປີ 2025 ເນາະ. ບັນຍາກາດການຫຼິ້ນບຸນສົງການຢູ່ວັງວຽງກໍຈະເປັນປະມານນີ້ເນາະ ເລີ່ມມ່ວນແລ້ວຕອນນີ້. ດຽວບ່າວຫຼັງກໍຈະຍ່າງໄປ ແລ້ວກໍເກັບພາບມາໃຫ້ເບິ່ງໄດ້ຊົມນຳກັນວ່າເປັນຈັ່ງໃດເນາະ. ດຽວຈະນຳຄົນຜູ້ສາວໄປນະບັດນີ້. ໂອ້ ດ້ານໜ້ານີ້ເຂົາເຈົ້າຫຼິ້ນຫຼາຍຂະໜາດເລີຍເນາະ ບໍ່ຮູ້ວ່າຈະຍ່າງຜ່ານໄປໄດ້ຫຼືບໍ່. ດຽວເປັນຈັ່ງໃດກໍໄປເບິ່ງນຳກັນເນາະວ່າຈະມ່ວນຂະໜາດໃດທາງໜ້ານີ້ເນາະ. ດ້ານໜ້ານີ້ເຂົາເຈົ້າກໍເລີ່ມມ່ວນແລ້ວເນາະ ສອງດ້ານນີ້ເລີຍ. ບໍ່ວ່າບ່າວຫຼັງຈະລອດຫຼືບໍ່ຕອນນີ້. ຢູ່ວັງວຽງກໍຖືວ່າເລີ່ມມ່ວນຂຶ້ນຫຼາຍແລ້ວຕອນນີ້. ໂອ້ ບໍ່ທັນຕັ້ງຕົວເລີຍ. ເອົາລ້າງໜ້າເດີ ເອົາລ້າງໜ້າເດີ. ດຽວລ້າງແປ້ງກັນ ຂອບໃຈເດີ. ນີ້ເປັນບັນຍາກາດການຫຼິ້ນບຸນສົງການຢູ່ເມືອງວັງວຽງເນາະ. ເຂົາເຈົ້າຫຼິ້ນນີ້ມ່ວນຂະໜາດເລີຍເນາະ. ດຽວກໍຈະຍ່າງແລ້ວກໍເກັບພາບບັນຍາກາດໄປນຳກັນເນາະ. ຢູ່ດ້ານໜ້ານີ້ເຂົາເຈົ້າຍັງຫົດນ້ຳ ບໍ່ຮູ້ວ່າບ່າວຫຼັງຈະກ້າໄປຫຼືບໍ່ຕອນນີ້. ດຽວຈະຍ່າງແລ້ວເກັບພາບໄປເນາະ. ແຕ່ລະບ່ອນນີ້ກໍບໍ່ລອດຈັກບ່ອນເລີຍເນາະ ຖືກເຂົາເຈົ້າປະແປ້ງຫົດນ້ຳເລີຍເນາະ. ຮັລໂຫຼ ສະບາຍດີ. Happy New Year. Oh, okay. I hope ສະບາຍດີປີໃໝ່. Okay. ໂອ້ ເຈີບ່າວນ້ອຍເຮົາ ບ່າວນ້ອຍລັດຍິງປືນເນາະ. ຕອນນີ້ກໍຍ່າງມາໃກ້ຈະຮອດແຖວສີ່ແຍກຕະຫຼາດມືດແລ້ວເນາະ. ຈຸດທີ່ບ່າວຫຼັງຍ່າງຜ່ານມາເມື່ອກີ້ກໍເປັນຈຸດໃຈກາງເມືອງເນາະ ຄົນກໍຫຼິ້ນຫຼາຍຂະໜາດເລີຍ. ເບິ່ງສະພາບບ່າວຫຼັງເນາະ ຍ່າງມາແບບນີ້ເລີຍ ປຽກແບບນີ້ເລີຍ. ຕອນນີ້ບ່າວຫຼັງກໍຍ່າງມາຮອດແຖວສີ່ແຍກຕະຫຼາດມືດເນາະ. ດ້ານຊ້າຍນີ້ກໍເປັນເສັ້ນທາງໄປນອກເມືອງເນາະ ໄປຊື່ນີ້ກໍເປັນເສັ້ນທາງໄປ ເສັ້ນທາງຂຶ້ນເສັ້ນທາງດ່ວນເນາະ. ດ້ານຂວາມືນີ້ ຈຸດນີ້ຈະເປັນຈຸດຕະຫຼາດມືດນະ ເວລາຕອນຄ່ຳນີ້ເຂົາເຈົ້າຈະມາຂາຍເຄື່ອງຢູ່ນີ້ເນາະ. ຂາຍໂຣຕີນະ? ເອົາໂຣຕີເດີ. ແຜ່ນເທົ່າໃດ? 30 ພັນ. ເອົາແຜ່ນໜຶ່ງ. ດຽວບ່າວຫຼັງມາກິນໂຣຕີນິດໜຶ່ງ ພໍດີມາເຫັນຮ້ານຂາຍໂຣຕີ. ມື້ນີ້ເຂົາບໍ່ເຮັດຕະຫຼາດມືດຕິ? ເຂົາບໍ່ຂາຍຕິ? ຂາຍອະ? ຂາຍທຸກມື້ເນາະ. ອໍ ຢູ່ນີ້ກໍຈະແມ່ນເດ້ ເຂົາເຈົ້າມາຂາຍເຄື່ອງຢູ່ຕະຫຼາດມືດ ເລີ່ມຂາຍແລ້ວເນາະ. ໂອ້ ຍ່າງມາແຕ່ລະບ່ອນນີ້ບໍ່ລອດຈັກບ່ອນເນາະ ຖືກເຂົາເຈົ້າຫົດນ້ຳໝົດເລີຍ. ມາແວະກິນໂຣຕີໜ້ອຍໜຶ່ງກ່ອນ. ມາທຸກມື້ເນາະເອື້ອຍ ມາຂາຍນະ. ນີ້ກໍເປັນຮ້ານຂາຍໂຣຕີເນາະ ເປັນລໍ້ເຄື່ອນທີ່ແບບນີ້ແຫຼະ ເອື້ອຍລາວມາຂາຍທຸກມື້ທຸກມື້ເນາະ ມາຂາຍຢູ່ສີ່ແຍກຕະຫຼາດມືດນີ້. ໂອເຄເນາະ ເມື່ອກີ້ບ່າວຫຼັງກໍໄປແວະຊື້ໂຣຕີຢູ່ຟາກນັ້ນເນາະ ຕອນນີ້ກໍຍ່າງມາຟາກນີ້ແລ້ວ ມາເບິ່ງເສັ້ນທາງຢູ່ແຄມແມ່ນ້ຳຊອງນີ້ ມາເບິ່ງວ່າເສັ້ນທາງເສັ້ນນີ້ຈະມີຄົນຫຼິ້ນຫຼາຍຫຼືບໍ່ເນາະ ເພາະວ່າເສັ້ນທາງທີ່ບ່າວຫຼັງຍ່າງມາເມື່ອກີ້ນີ້ເປັນເສັ້ນທາງຢູ່ກາງເມືອງເນາະ ອັນນີ້ຈະເປັນເສັ້ນທາງຢູ່ແຖວແຄມແມ່ນ້ຳຊອງນະ. ມາເບິ່ງບັນຍາກາດທາງນີ້ ຢາກຄ່ອນຂ້າງມິດໜ້ອຍໜຶ່ງເນາະ ເພາະວ່າບໍ່ມີຄົນຫຼິ້ນຫຼາຍ. ຖ້າເປັນເສັ້ນທາງຢູ່ກາງເມືອງນີ້ ຄືທີ່ບ່າວຫຼັງໄປມາເມື່ອກີ້ນີ້ ຄົນຫຼິ້ນຫຼາຍເນາະ. ໂອ້ ໝ່ອງນີ້ເຂົາເຈົ້າກໍຫຼິ້ນໜ້ອຍໜຶ່ງນະ ບໍ່ຄ່ອຍຫຼິ້ນຫຼາຍຄືຢູ່ແຖວເສັ້ນທາງກາງເມືອງນະ ຫຼິ້ນແຕ່ໜ້ອຍດຽວ. ໂອ້ ບັນຍາກາດກະມ່ວນເນາະ ກະຖືວ່າມ່ວນໄປອີກແບບໜຶ່ງ. ຜູ້ສາວກາຍນີ້ ເຂົາເຈົ້າບໍ່ໃຫ້ກາຍເດ້ ເຂົາເຈົ້າຫົດແລ້ວ ຜູ້ສາວກາຍ. ອັນນີ້ຈະເປັນຄົນຈີນເນາະ ຫຼິ້ນແຖວນີ້ເນາະ. ໂອ້ ສະບາຍດີ. ຍ່າງມາຮອດແຖວວົງວຽນນີ້ເນາະ ແຖວນີ້ກະດ້ານຊ້າຍມືນີ້ເປັນເສັ້ນທາງລົງໄປແຄມແມ່ນ້ຳຊອງເນາະ. ໂອ້ ແຕ່ຜູ້ສາວນຳ. ໂອ້ ເຈີຜູ້ສາວຫົດນ້ຳເນາະ. ບັນຍາກາດຢູ່ເສັ້ນທາງກາງເມືອງນີ້ຄົນເຕັມເລີຍເນາະ. ໂອ້ ເສັ້ນທາງດ້ານໜ້ານີ້ໄປບໍ່ໄດ້ແລ້ວບໍ່ເນາະ ລົດນີ້ຈອດເຕັມເລີຍ. ແຖວບໍລິເວນນີ້ມ່ວນນະ ເພາະວ່າມີຄົນມາຫຼິ້ນຫຼາຍ ເພາະວ່າເປັນຈຸດໃຈກາງ. ມາເບິ່ງບັນຍາກາດການຫຼິ້ນບຸນສົງການຢູ່ເມືອງວັງວຽງນຳກັນເນາະ. ອັນນີ້ເປັນເສັ້ນທາງຢູ່ກາງເມືອງເລີຍນະ. ສັງເກດເບິ່ງວ່າ ປາໂທ້ ຢູ່ໃນເສັ້ນທາງກາງເມືອງນີ້ມີຄົນມາຫຼິ້ນບັກຫຼາຍໆເນາະ. ຟັງສຽງຕູ້ນີ້ບໍ່ຮູ້ຈະຟັງໜ່ວຍໃດເລີຍ. ຕູ້ນີ້ເປີດນີ້ເປັນ 10 ຕູ້ເນາະ ເຄື່ອງສຽງຢູ່ນີ້ ບໍ່ຮູ້ຈະຟັງເພງໃດດີເລີຍຕອນນີ້. ບັນຍາກາດນີ້ຄຶກຄື້ນເນາະ ຢູ່ເມືອງວັງວຽງນີ້. ກໍຈະມີຮ້ານຂາຍໂລຕີເນາະ. ໂອ້ ຜູ້ສາວບໍ່ຂາຍໂລຕີນີ້? ມີຮ້ານຂາຍໂລຕີເຕັມເລີຍທາງດ້ານນີ້. ໂອ້ ມີຫຼາຍຮ້ານລຽນແຖວກັນເລີຍ. ລູກຄ້າມັນກໍຫຼາຍເນາະ ມາລໍຄິວ ລໍຄິວຖ້າຊື້ໂລຕີເນາະ. ຜູ້ໃດຂີ່ລົດຈັກຜ່ານມາ ຖືວ່າຜ່ານບໍ່ໄດ້ເລີຍເນາະ. ຄັນໃຜທີ່ຂີ່ລົດຈັກຜ່ານມາ ຖືວ່າຖືກລັດໝົດເລີຍ ບໍ່ລອດແມ້ແຕ່ຄົນດຽວເນາະ. ເຂົາເຈົ້າພາກັນລັດ ແລ້ວກະປະແປ້ງໝົດເລີຍເນາະ. ໂອເຄ ດຽວຈະຍ່າງໄປທາງດ້ານນັ້ນອີກຕື່ມ ມາເບິ່ງວ່າບັນຍາກາດຈະຄຶກຄື້ນສ່ຳໃດເນາະ. ໂອ້ ເຈົ້າຜູ້ສາວນີ້ງາມຂະໜາດເລີຍ. ໂອ້ ເຫັນຝຣັ່ງ ຝຣັ່ງກໍຫຼິ້ນສົງການຢູ່ນີ້ເນາະ. ຝຣັ່ງຫຼິ້ນສົງການຢູ່ລາວແລ້ວບັດນີ້. ໂອ້ ທາງນີ້ກໍມີຄົນຫຼາຍເນາະ ທາງນີ້. ດຽວຍ່າງໄປແລ້ວກະຕິດຕາມໄປເບິ່ງນຳກັນວ່າ ແຕ່ລະຈຸດນີ້ມີຈຸດໃດແດ່ເນາະທີ່ວ່າມ່ວນ. ໂອ້ ມາແຖວນີ້ນີ້ເຫັນຝຣັ່ງເນາະ. ແຖວນີ້ເປັນທີມຝຣັ່ງເລີຍແຖວນີ້ນະ. ຝຣັ່ງເຂົາເຈົ້າກໍຫຼິ້ນສົງການເນາະຢູ່ນີ້. ໂອ້ ຕະເບິ່ງຜູ້ໃດໃສ່ເສື້ອຊ້ອນ ຊຸດຊັ້ນໃນເລີຍເນາະ. ເຕັມແລ້ວເນາະ. ສາວວັງວຽງ. ມາເຫັນຜູ້ສາວໄປໃສມາ ຄືເປັນສະພາບແບບນີ້? ວ່າຈະເກັບໄວ້ຕອນນີ້ໃຫ້ນ້ອງເບິ່ງ. ໄປເຮັດສົງຄາມມາເນາະ. ບັງເອີນໄປເຫັນນ້ອງເພິ່ນເນາະ. ປ້າດ ຖືກປະແປ້ງມາເຕັມເລີຍ.